ມາເບິ່ງເຄື່ອງຂາຍ ຂາຍເຄື່ອງ ເບິ່ງແມ່ຄ້າຂາຍເຄື່ອງເດີ ພໍດີເດີ. ສະບາຍດີ ສະບາຍດີ. ປາດ ຂາຍເຄື່ອງຂາຍຂອງ ມີຫຍັງແດ່? ເພິ່ນກຳລັງຢາດນ້ຳຢູ່ທາງໃນ. ໂອ້ ຖົງບັກແຕງປູກເອງໄດ໋ນີ້ແມ່ນບໍ່? ໂອ້ ອໍແກນິກ. ໄກ່ກໍມີ ເປັດກໍມີເດີນີ້ເດີ. ສາທຸ ເພິ່ນກຳລັງເທດຢູ່ທາງໃນ. ຜັກບົ້ງ ຕົ້ນຂີ້ຫູດຫວາ? ເອີ ຜັກແພວງາມເນາະ ຜັກແພວກໍງາມເນາະ ເຮັດພັນເຂົ້າປຸ້ນ. ອັນນີ້ເປັນຫຍັງຊະນີ້? ປາແດກ ອັນນີ້ ໂອ້ ປາແດກກໍມີ. ເອີ ຜັກນາງເລີດ. ໂອ້ ໂອ້ ໝາກສະຫຼອຍ ໝາກສະຫຼອຍ. ເອີ ຂ້ອຍຊິມາເອົາເດີ ຂ້ອຍຊິອອກເມືອ ຊິມາເອົາຈັກໜ່ອຍນີ້. ເຈົ້າຂາຍຖົງເທົ່າໃດ? ຖົງລະ 10 ເດີນີ້ເດີ ສະຫຼອຍ. ໂອ້ ພຸ້ນນະ ຖົງບັກໃຫຍ່ເນາະ. ແທ້ ຂ້ອຍຊິມາເອົາ. ຂະໜົມຄົກນຳເດີ. ເອົ້າ ອັນນັ້ນຂະໜົມຄົກຫວາ? ເອີ ເຮັດຂະໜົມຄົກ. ມີຫຍັງຄືມາລັກປອກແປກນ້ອຍໆ? ເອີ ຂ້ອຍມັກ ເປັນຕາແພງເນາະ ຂະໜົມຄົກຫັ້ນນະ. ຊີມແມ່ ຊີມແມ່ ຄັນເຈົ້າມັກສີຂາວ ເຈົ້າມັກສີຂຽວ ແລ້ວແຕ່. ໂອ້ ຊ່າງເຮັດ ຂ້ອຍນຶກວ່າແມ່ນອີ່ຫຍັງວ່າຊັ້ນ. ນີ້ນະ ອັນນີ້ອັນເທົ່າໃດນີ້ນະ? ອັນ 5 ດອນ. ໂອ້ ອັນລະ 5 ດອນ. ເອີ ຂ້ອຍເຮັດປົນກັນ. ມີອັນຂາວນຳ ມີອັນນັ້ນນຳແມ່ນບໍ່? 7 ດອນແມ່ ອັນນີ້ 5 ດອນ. ຂະໜົມຄົກມັນ 5 ດອນ. ມັນເຜົາ ມັນເຜົາ. ເອີ ຊີມແມ່ ຂະໜົມຄົກຫັ້ນ. ນ້ອງແປຊີມເບິ່ງດູ ວ່າເອື້ອຍນົກເຮັດແຊບບໍ່ ຊີມເບິ່ງດູ. ມາ ມາ ຊີມເບິ່ງດູຊັ້ນນະ ມາ. ໂຕໃດ ໂຕໃດ? ເອົາໂລດ ເອົາໂລດ ເອົາຊີມເອົາ. ມີອັນນັ້ນບໍ່ລະ ມີອັນ ເຈົ້າຢາກໄດ້ສີຂາວ ສີຂຽວ? ສີໃດກໍໄດ້ ເອົາ. ເອີ ໂອເຄ ຮ້ອນນີ້ບໍ່? ເດີ ຮ້ອນຫວາ? ຮ້ອນ ຮ້ອນ. ເອີ ຂະໜົມຄົກ ເພິ່ນໃຫ້ຊີມເບິ່ງເດີນີ້ເດີ. ຊີມເບິ່ງວ່າມັນຊິມັນບໍ່ ເອື້ອຍໃສ່ ມັນກໍຮ້ອນອີ່ຫຼີໄດ໋ລະ. ໃສ່ກະທິບໍ່ ກະຫຼາຍໜຶ່ງລະ. ແມ່ນບໍ່? ຊ່າງເຮັດເນາະ. ແຊບຢູ່ຫວາ? ເພາະວ່າເຮັດຢູ່ ເອົາເຮັດສູດຢູ່ບ້ານເຮົາໄດ້ຫັ້ນ. ແມ່ນບໍ່? ອັນນີ້ໃບເຕີຍແມ່ນບໍ່? ໃບເຕີຍ. ແຊບ ພໍດີ ໃບເຕີຍເດີນີ້ເດີ ກິນຮ້ອນໆ ພໍດີແຊບ. ບັກສາລີກໍມີ ອັນນັ້ນກໍມີ ຈັກໜ່ອຍມາຊື້. ຖ້າເບິ່ງເຂົາເຈົ້າແຫ່ກ່ອນເບິ່ງ. ຄຽບໝູ. ເອີ ຄຽບ ຄຽບໝູຖົງເທົ່າໃດ? ຊີມແມ່ ຖົງລະ 10 ແມ່ນບໍ່? ຖົງລະ 10. ໂອ້ ຄຽບໝູຖົງບັກໃຫຍ່ ໃຫ້ຊີມຈົນອີ່ມພຸ້ນບາດນີ້. ເອີ ທັງທີມຂະໜົມຄົກນຳ ທັງ ຊີມເບິ່ງດູວ່າມັນ ມາ ຊີມອີກນີ້ ຂອງຫວານກັບຂອງອັນນີ້ໃສ່ກັນເລີຍນີ້. ຟັງເດີພີ່ນ້ອງ ສຽງຫຍ້ຳ ກອບດີ ກອບດີ. ມັນກໍບໍ່ມີແມ່ນບໍ່? ເອີ ເອີ ເອົ້າ ໃຈເດີແມ່ເດີ. ຄຽບໝູຖົງລະ 10 ເດີ ເຂົ້າໂຄບກໍມີ. ເຈົ້າຂາຍຫຍັງນີ້ນະ? ຜັກ ປົກໄວ້ມັນກໍບໍ່ແຫ້ງ. ໂອ້ຍ ອັນນາງອັນນັ້ນລາວຢາກໄດ້ອັນນີ້ຢູ່ ຊິບອກລາວມາເອົາ. ຍັງເຫຼືອສອງມັດໜຶ່ງເນາະ ຜັກອັນນັ້ນ. ອັນນີ້ກະອັນຂອງນາງຈັນນີ້ນະ ສົ້ມ ໄຣ ສົ້ມ ເອີ ສົ້ມໝູ ສົ້ມປາ. ເອີ ເດີ ສົ້ມປາກໍມີ ສົ້ມໝູກໍມີ ຂະໜົມທອດກ້ວຍ ຈືນກ້ວຍ. ກໍຊິປະມານນີ້ລະ. ຈັກໜ້ອຍເບິ່ງເພິ່ນອັນຕັກບາດແລ້ວ ຈັກໜ້ອຍເພິ່ນກໍຊິແຫ່. ໂອ້ ພາກັນກິນເຂົ້າແລ້ວ. ອັນນີ້ແມ່ນຫຍັງນີ້ນະ? ຊຸບ ເສີບດີເນາະ ຕັ້ງໃຫ້ພ້ອມ ຕັ້ງໃຫ້ພ້ອມ ຮຽບຮ້ອຍ. ຈັບເອົາໂລດ ມັກຫຼາຍກໍໄດ້ຫຼາຍ ມັກໜ້ອຍກໍໄດ້ໜ້ອຍ. ກຳລັງເລີ່ມ ພະສົງອົງເຈົ້າຄືກັນ ເອີ ເປັນພະຄັດເປັນພະພະລາຊາບາບາ ແຕ່ໄປອອກສັນນະ ອອກ ຂອງເຂົາ ໄປອອກເຂົາກໍໄວມາກ. ໄດ້ຫຍັງ ອະນຸຍາດແລ້ວເນາະ ກິນເຂົ້າໄດ້ ລືມຂອງ ກິນເຂົ້າໄດ້. ມື້ນີ້ຖືວ່າມີມາກໜ້າຫຼາຍຕາເນາະ ພໍ່ອອກແມ່ອອກ ກິນໂລດ ກິນໂລດ ຈັກໜ້ອຍ ເຂົາເຈົ້າກໍມານັ່ງກິນຢູ່ນີ້. ແຊບບໍ່ ແຊບບໍ່? ກິນເຂົ້າຊຸມກັນແຊບບໍ່? ອາຫານເນາະ ພຸ້ນນະ ຫຼາຍເນາະ ອາຫານຫຼາຍ ບໍ່ຈັກຊິກິນຫຍັງ. ແມ່ນ. ໂອ້ ໄປບາເຟກໍຍັງບໍ່ປານ. ແພ້ບໍ່ໄດ້ ພໍດີເລີຍນີ້. ຄືບໍ່ກິນເຂົ້າເຈົ້າ? ຍັງບໍ່ທັນໄດ້ ເພິ່ນ ເອົາ ຍ່າງໄປຍ່າງມາຢູ່ແຖວນີ້ລະເດີ ເບິ່ງເຂົາເຈົ້າຕັກອາຫານນີ້ເດີ. ລະວັງແດ່ ມັນເຂົ້າ ມັນເຂົ້າ. ໄປກິນນ້ຳຫວານແລ້ວຕັດຄິວໄດ້ບໍ່? ໄດ້ ເອົາລະແມ່. ໂອ້ sorry sorry ແຊບ. ນາງຄຳ ນາງຄຳອ້ວນ ຕາມສະບາຍ ຕາມສະບາຍເລີຍ 30 ໂດລາ. ແມ່ນບໍ່? ອອກມາແຕ່ໂຄເລີ 50 ໂດລາ ໄດ້ຮັບແລ້ວ ຂໍອະນຸໂມທະນາ ເປັນບຸນເປັນກຸສົນເດີ. ແມ່ນາງລຳພານ ສີສຸລາດ ນະ ຄອບຄົວ 100 ໂອ້ ມາແຕ່ໄກເນາະ ມາແຕ່ໄກ ມາແຕ່ໄກ ມາເອົາບຸນນຳກັນ ມາເອົາບຸນນຳກັນເນາະ. ໂອ້ ມາແຕ່ຄິງພຸ້ນນະນີ້ ໂອ້ ບໍ່ແມ່ນ ຊຳທອງ ແຊມທອງ ແຊມທອງ ແມ່ນລະ ສະບາຍດີ ສະບາຍດີ ມາເອົາບຸນນຳກັນ. ອາຫານຫຼາຍເດີພີ່ນ້ອງ.